ສະບາຍດີທຸກຄົນ ມື້ນີ້ຊິມາອັບເດດ ບໍ່ໄດ້ ມື້ນີ້ບໍ່ໄດ້ເຫັນຄລິບຍາຍແອເນາະທຸກຄົນ ກໍສະບາຍດີທຸກຄົນ ວ່າຈະຢູ່ພາຍໃນ ຫຼື ຕ່າງປະເທດເນາະພີ່ນ້ອງ. ບໍ່ໄດ້ຖ່າຍ ຂໍຖ່າຍສອງຄົນ. ມື້ນີ້ກໍພາສາວທັນເພິ່ນມາຫາໝໍ ເພິ່ນເປັນແມ່ນ້ອງພັດທະ ມັນຫຍັງເກາະ ຊື່ລູກຊາຍເຈົ້ານະ ພັດໄຊເນາະ. ນ້ອງຂ້ອຍກໍ ລູກຊາຍເພິ່ນກໍເປັນຢູທູບສາຍບຸນຄືກັນ ແຕ່ມື້ນີ້ກໍຊາວກຶມກັບພາເພິ່ນເນາະ ເພິ່ນໃຫ້ພາມາຫາໝໍຢູ່ຝັ່ງໄທ ຢູ່ມຸກດາຫານ. ກໍເມື່ອກີ້ນີ້ໄປຄລີນິກ ໄປຫາໝໍ ເພິ່ນກໍ ຜູ້ຍິງເຮົາເນາະພີ່ນ້ອງ ລຳບາກເນາະ ເປັນກ່ຽວກັບມົດລູກ ແຕ່ວ່າກະເພິ່ນເຄີຍຜ່າຕັດຢູ່ປະເທດລາວ ແລ້ວບັດໄອ້ຫຍັງເກາະ ມັນເກີດຊ້ຳເນາະ ສາວທັນເນາະ. ໂດຍ. ແບບ ຄັນແມ່ນຜູ້ໃດເຄີຍເປັນກ່ຽວກັບລູກ ມົດລູກຜູ້ຍິງເຮົາຫັ້ນນະ ລອງຄອມເມັນເຂົ້າມາເບິ່ງວ່າ ຖ້າສົມມຸດເຮົາຜ່າຕັດນະ ມັນສາມາດຫາຍຂາດບໍ່? ເພາະວ່າລາວເຄີຍຍົກມົດລູກແລ້ວ ມັນກໍກັບມາເປັນຖົງນ້ຳຊ້ຳອີກໝ່ອງເກົ່າ. ແຕ່ບັດນີ້ກະກວດຢູ່ລາວ ເພິ່ນກໍເວົ້າວ່າມັນຕິດກັບລຳໄສ້ ຢ້ານຜ່າຕັດຍາກ ຢ້ານເລາະຍາກເນາະ ແບບເລາະ ຖ້າສົມມຸດເຮົາຜ່າຕັດ ມັນຊິເປັນຄ້າຍວ່າ ມັນຊິເປັນຄ້າຍໆຄືແມ່ສີພິມຂອງເຈົ້ານີ້ ແຕ່ວ່າມັນຍັງບໍ່ທັນໃຫຍ່. ຕິດລຳໄສ້ບໍ່? ຂອງແມ່ສີພິມກໍເວົ້າວ່າ ຕອນຍັງບໍ່ໄດ້ອັນເອັກຊະເຣຫາ ເພິ່ນກໍວ່າຢ້ານມັນຕິດລຳໄສ້ ຢ້ານມັນຜ່າຍາກ ຢ້ານສ່ຽງລຳໄສ້ທະລຸ ເພິ່ນວ່າເນາະ. ອັນນີ້ 10 ເຊັນ. ເພາະວ່າຂອງແມ່ສີພິມມັນໃຫຍ່ແຮງເດ້ 30 ໂລ ແຕ່ຂອງເຈົ້າມັນກໍເລີ່ມນ້ອຍໆ. ເອົາຂອງເຈົ້າຫັ້ນ ແຕ່ຄະແນນເຈົ້າບໍ່ຜ່າ ຕອນນີ້ກໍຊິເປັນຄືແມ່ສີພິມໄດ໋. ມັນໃຫຍ່ຂຶ້ນ. ມັນຊິໃຫຍ່ ຮອດ 10 ເຊັນ 20 ເຊັນ 30 ເຊັນ ຄືວ່າເດ້ເນາະ. ໃຫຍ່ໄປ ໃຫຍ່ໄປ ແບບເປັນພະຍາດຜູ້ຍິງເຮົານະທຸກຄົນ ມັນເປັນເນື້ອງອກບໍ່ເຈົ້າ? ໂຕນີ້ຮະ ຫຼືວ່າໂຕນີ້ເປັນຖົງນ້ຳ ຈັກເນື້ອງອກບໍ່ເນື້ອງອກ ເວົ້າບໍ່ເປັນ. ແຕ່ວ່າມັນອາດຈະໃຫຍ່ຂຶ້ນ ໃຫຍ່ຂຶ້ນເນາະ ມັນກໍດຳເນີນຊີວິດຍາກຢູ່. ແຕ່ກໍແບບວ່າ ຊາວກຶມກໍທີແລກ ໄປແລ້ວ ໄປແລ້ວ ໄປເອົາແມ່ ຄືແບບວ່າ ບອກເອື້ອຍສາລາວ່າ ອາດຊິບໍ່ໄດ້ຢູ່ຖ່າຍຄລິບ ເພາະວ່າພາເພິ່ນມາຫາໝໍພີ່ນ້ອງ ກັບພາໄປຄລີນິກແລ້ວ ແລ້ວກະທີແລກໝໍວ່າໃຫ້ໄປຕວດຢູ່ໂຮງພະຍາບານລັດ ແລ້ວຊາວກຶມກໍບໍ່ໄປ ຢ້ານມັນດົນຫັ້ນນະ ເພາະວ່າມັນຕ້ອງໃຊ້ເວລາ. ເພິ່ນບອກວ່າຖ້າເກີດຂຽນຈະຊີທີສະແກນຢູ່ໂຮງໝໍຫຼວງນະ ມັນຕ້ອງຈອງຄິວ ແລະຕ້ອງໃຊ້ເວລາປະມານ 2 ອາທິດຈັ່ງຊິໄດ້ສະແກນ. ຊາວກຶມກໍເລີຍບອກວ່າ ດຽວຊິໄປພາໄປໂຮງໝໍເອກະຊົນ ແລ້ວກໍມາຖາມຢູ່ນີ້ ມາຖາມຢູ່ນີ້ ແລ້ວກະເພິ່ນກໍເລີຍບອກວ່າ ມາໄດ້ ແລ້ວກະເຊັກເບິ່ງລາຄາເນາະ. ພໍເຊັກເບິ່ງລາຄາແລ້ວ ລາຄາກໍຫຼຸດລື່ນກັນຫຼາຍ ບໍ່ຫຼາຍປານໃດກັບຢູ່ໂຮງໝໍຫຼວງ ໂຮງໝໍຫຼວງສ່ຳກັນລາຄາ. ເຮົາກໍເລີຍມານີ້ ເພາະວ່າລາຄາມັນສູສີກັນ ແລ້ວມັນຊິໄດ້ກວດໄວກວ່າເນາະ. ພໍຊິເອົາຜົນກວດຢູ່ນີ້ ເພິ່ນກໍຊິສະແກນ ຊີທີສະແກນແລ້ວ ໝໍບອກວ່າ ມັນກໍຊິຮູ້ວ່າມັນຢູ່ຈຸດໃດຂອງຮ່າງກາຍລາວ ແລ້ວມັນຊິເອົາອອກຍາກຫຼືອອກງ່າຍ. ແລ້ວເພິ່ນກໍຊິມາປະເມີນອີກເທື່ອໜຶ່ງ ຄຸນໝໍອັນສະເພາະທາງອັນສູນຕິນະລີເວດນະພີ່ນ້ອງ. ກໍເລີຍແບບ ລາວກໍຕົກໃຈ ລາວກໍບອກວ່າ ໂອ້ ຢ້ານຢູ່ເນາະ ມັນຢູ່ໃນລຳໄສ້ ມັນຕິດລຳໄສ້. ໝໍຄົນລາວເພິ່ນບອກວ່າຖົງນ້ຳມັນຕິດກັບລຳໄສ້ ເພາະວ່າຈຸດທີ່ມັນເປັນ ມັນເກີດຊ້ຳໝ່ອງເກົ່າທີ່ລາວເຄີຍຜ່າຕັດຢູ່ລາວ. ກໍເລີຍບອກເພິ່ນວ່າບໍ່ເປັນຫຍັງດອກ ເພາະໝໍໄທເພິ່ນເກັ່ງເນາະພີ່ນ້ອງ ແບບວ່າເພິ່ນກະອາດຈະອອກໄດ້ ເພາະວ່າແມ່ສີພິມແຮງໃຫຍ່ກວ່ານີ້ກໍຍັງອອກໄດ້ນະ. ກໍເລີຍໃຫ້ກຳລັງໃຈເພິ່ນ ບໍ່ຕ້ອງຄິດຫຼາຍເນາະ. ຊາວກຶມກະພາເພິ່ນມາເນາະ ເພາະວ່າຄັນຖ້າໄວ້ໂຮງໝໍຫຼວງນີ້ຊິບໍ່ໄດ້ຜ່າງ່າຍ ລະດັບເດືອນໜຶ່ງ ເພື່ອລໍຜົນ ເພື່ອຫຍັງໆທຸກຢ່າງ. ແຕ່ມານີ້ກໍງ່າຍຢູ່ ແບບວ່າກໍສະດວກສະບາຍ ກໍໄວຢູ່ ກໍຖືວ່າ ລາວກໍໂທມາຫາຊາວກຶມມື້ວານນີ້ວ່າວ່າງບໍ່ ເພິ່ນວ່າພາໄປກວດແດ່ຢູ່ໂຮງໝໍ ເພິ່ນວ່າຢູ່ໄທ ພາໄປແດ່ ນັດກັນໄດ້ສອງສາມມື້ແລ້ວແຫຼະ ກໍເລີຍບອກໂອເຄ ກໍໄດ້ພາເພິ່ນມານະພີ່ນ້ອງ. ແບບວ່າເຮົາກໍຮູ້ຈັກເລື່ອງ ກໍເປັນພີ່ນ້ອງກັນແຫຼະ ກໍເລີຍແບບຕ້ອງພາເພິ່ນມາເນາະ ຊ່ອຍເຫຼືອກັນໄປແຫຼະພີ່ນ້ອງເອີຍ ຍາມເຈັບຍາມເປັນເນາະ. ກໍບໍ່ມີໃຜຢາກເປັນດອກ ເວົ້າເອື້ອຍສາລາຢູ່ວ່າຊິພາເພິ່ນໄປຕວດໄປຫາໝໍ ເພິ່ນກໍໄດ້ຜ່າຕັດມາ. ຫຼັງຈາກທີ່ມາເຊັກແລ້ວ ມາຊີທີສະແກນແລ້ວ ດຽວຊິເອົາຜົນນີ້ໄປໃຫ້ໝໍເບິ່ງເນາະ ໝໍເພິ່ນຊິວ່າແນວໃດເນາະ. ຄັນແນວວ່າຕວດເບິດແລ້ວກະ ທາງໝໍເວົ້າກັບອາການກໍໜ້າເປັນຫ່ວງເນາະ ເພາະມັນຕິດໃນລຳໄສ້. ເພິ່ນກະ ຄັນສົມມຸດເພິ່ນບອກວ່າຄັນແນວຜ່າຕັດ ເພິ່ນກະຊິຄ່ອຍໆເລາະອອກ ເລາະອອກຈາກລຳໄສ້ ມັນຢ້ານລຳໄສ້ທະລຸ ເພິ່ນວ່າ ໝໍວ່າຊີ້. ເພາະວ່າເຮົາໄປຫາໝໍຢູ່ຄລີນິກມາແລ້ວເມື່ອກີ້ນີ້ເນາະ ແລ້ວເພິ່ນກໍຂຽນໃບອັນນີ້ມາໃຫ້ ເພື່ອມາກວດຢູ່ນີ້ ມາເຮັດເອັກຊະເຣຄອມພິວເຕີຢູ່ນີ້ພີ່ນ້ອງ. ດຽວໄປຟັງເບິ່ງວ່າຜົນຕວດມາຊິເປັນຈັ່ງໃດເນາະ. ດຽວຈັ່ງມາຖາມເພິ່ນເທື່ອໜຶ່ງ. ຝາກທຸກຄົນກົດຕິດຕາມ ກົດໄລ ກົດແຊ ເບິ່ງຄລິບໃຫ້ຊາວກຶມນີ້ເດີພີ່ນ້ອງເອີຍ ອ່ານທຸກຄອມເມັນເນາະ. ສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເດີພີ່ນ້ອງ. ຕໍ່ຈາກຄລິບເມື່ອວານນີ້ເນາະພີ່ນ້ອງ ຊາວກຶມຖ່າຍຢູ່ໂຮງບານເນາະ ມັນບໍ່ສະດວກປານໃດ ມັນຄົນຫຼາຍ ແລ້ວກໍມັນອົບອຸ່ນແດ່ ແລ້ວກໍກັບຂັບລົດຂັບລາງວານນີ້ ກໍຫຼົບໄປຫຼົບມາຈາກໂຮງບານກັບຄລີນິກຄຸນໝໍ ກໍເລີຍບໍ່ໄດ້ອ່ານຕໍ່ວານນີ້. ແຕ່ມື້ນີ້ກໍຊິມາເວົ້າໃຫ້ພີ່ນ້ອງຟັງເນາະ FC ຟັງ. ແຕ່ວ່າກໍຕໍ່ໄປຈາກຄລິບເມື່ອວານນີ້ ໂອ້ ພີ່ນ້ອງ ຊາວກຶມປວດແຂນ ອອກກຳລັງກາຍແລ້ວກໍປວດ ກັບເຮັດວຽກຫຼາຍເນາະ ຂາຍເຄື່ອງອອນລາຍແລ້ວກໍປວດ ໃຊ້ໂທລະສັບຫຼາຍນະ. ຊິມາເວົ້າຄລິບເມື່ອວານ ອັນທີ່ຕໍ່ຈາກເມື່ອວານເນາະ ຄລິບຕົວເນາະ ທີ່ພາອັນແມ່ນ້ອງໂຕບີ້ ນ້ອງພັດໄຊ ທີ່ລາວເປັນຢູທູບເບີສາຍບຸນເນາະ ລາວຊິເປັນຊ່ອງໃຫຍ່ຊ່ອງໜຶ່ງ ສາວກຶມກໍຊິບໍ່ເວົ້າເນາະ ພີ່ນ້ອງອາດຊິຮູ້ແຕ່ຕິດຕາມເນາະ. ແຕ່ກໍລາວກໍເຄີຍໄປກັບຕູ້ສິດແຫຼະເນາະ ພັດໄຊນະ ນ້ອງໂຕບີ້ນະ. ແຕ່ບັດນີ້ມັນ ເມື່ອວານນີ້ແມ່ເພິ່ນກໍໂທມາ ພາໄປໂຮງໝໍແດ່ວ່າ ຢາກໄປກວດວ່າເປັນເນື້ອງອກມົດລູກ ເປັນຊິດນີ້ແຫຼະໃນມົດລູກ ກໍເລີຍພາໄປ. ພາໄປກໍກວດກໍເພິ່ນຊິແລ້ວ ພີ່ນ້ອງເອີຍ ຫຼົບໄປຫຼົບມາຕັ້ງແຕ່ຄລີນິກຄຸນໝໍ ໄປຄລີນິກຄຸນໝໍ ຄຸນໝໍກໍອັນຕາຊາວເບິ່ງເຫັນຖົງນ້ຳ ແຕ່ບໍ່ຊັດເຈນເນາະ ບໍ່ຊັດເຈນ. ບັດນີ້ຄຸນໝໍກໍເລີຍວ່າ ຂຽນໃບໄປເຮັດ MRI ໄປເຮັດຢູ່ໂຮງພະຍາບານ ແຕ່ມັນຈະໄດ້ຄິວອີກ 2 ອາທິດ. ສາວກຶມກໍເລີຍວ່າ ຂໍເປັນເອກະຊົນໄດ້ບໍ່ ເພື່ອວ່າມັນຈະໄດ້ຜົນໄວ ແລ້ວກໍຈະຮູ້ຜົນ ຊິໄດ້ຮັກສາຖືກຫຍັງນີ້ ກໍຢາກຮູ້ຈັກໃຈຮ້ອນຫັ້ນນະ. ເພາະວ່າລາວ ກ່ອນໜ້ານີ້ລາວໄປໂຮງບານນະ ສາມເທື່ອໄປ ໝໍນັດ ນັດ ແຕ່ກໍບໍ່ໄດ້ກວດ ເພາະວ່າຖ້າວ່າເຮົາໄປບໍ່ຖືກທາງ ເຮົາໄປແບບຕາມລັດກໍຊິຊ້າເນາະ ພີ່ນ້ອງເນາະ ເພາະເພິ່ນກໍຄົນຫຼາຍຢູ່ແລ້ວ ຕ້ອງເຂົ້າໃຈວ່າໂຮງພະຍາບານລັດຖະບານຄົນຫຼາຍ ໄປຕາມຂັ້ນຕອນ. ເພາະສະນັ້ນ ຖ້າເຮົາມີເງິນແດ່ ເຮົາຈ່າຍເອງທຸກບາດນະ ເຮົາກໍໄປຄລີນິກ ແລ້ວກໍເອກະຊົນ ມັນຈະໄວກວ່າ. ສາວກຶມກໍເລີຍຂໍຄຸນໝໍວ່າ ໃຫ້ເພິ່ນຂຽນໃບລາຍລະອຽດທີ່ວ່າຈະໄປເຮັດ MRI ໃຫ້ຢູ່ໂຮງພະຍາບານອັນເອກະຊົນ. ເມື່ອວານນີ້ກະ 13,500 ເນາະ ເຮັດ MRI ໝໍກໍຊິໃຫ້ເຂົ້າໄປອຸໂມງຫັ້ນແຫຼະ ອຸໂມງກໍຊິສີດເຂົ້າເສັ້ນເລືອດ ຢາກຮູ້ວ່າ ເຂົາຢາກຮູ້ວ່າອີ່ຫຍັງເກາະ ແບບ ຂໍໂທດເດີພີ່ນ້ອງ ເມື່ອກີ້ນີ້ແຫກປາກດ່າໄປລະກີ້ລອບໜຶ່ງ. ອັນ ຄືວານນີ້ເນາະພີ່ນ້ອງ ພາເຂົາໄປກວດ ແລ້ວກໍຈາກອັນ ໄປອັນໂຮງພະຍາບານເອກະຊົນເນາະ ໄປລໍຄິວກັບເບິດມື້ເນາະ ເອກະຊົນກໍຍັງ ຫຼັງຈາກທີ່ກວດແລ້ວກໍປະມານລໍຜົນ 2 ຊົ່ວໂມງ ກະເພື່ອຊິໄດ້ຜົນ ໄປຫາໝໍຕອນທ່ຽງ ຄລີນິກ ກັບມາຫາໝໍຕອນແລງອີກ 6 ໂມງແລງ ຄືນນີ້ພໍດີຮອດເຮືອນນະ ພໍດີ 9 ໂມງແລງ ຢາກສະຫຼົບສະໄຫຼພີ່ນ້ອງ ຝົນກະຕົກເນາະ ຝົນກະຕົກ. ບັດນີ້ ເມື່ອກີ້ນີ້ເອີ້ນຖາມກັນຊິກິນຫຍັງນຳ ຄິດວ່າແຫກປາກຮ້ອງ ຄົນກຳລັງຖ່າຍຄລິບຢູ່ຫັ້ນ ຄົນແຮ່ງໃຈບໍ່ດີຢູ່ ດ່າຈັກບາດຊັ້ນພີ່ນ້ອງເອີຍ. ບັດນີ້ກໍເລີຍແບບວ່າ ຂໍໂທດເດີພີ່ນ້ອງ ສາວກຶມເປັນຄົນອາລົມແບບ ເປັນຄົນຫງຸດຫງິດງ່າຍນະ ບາງເທື່ອຄົນເຮັດຫຍັງບໍ່ຖືກໃຈແລ້ວແບບວ່າຢາກໃສ່ໂລດເດ້. ເຮົາໃຈບໍ່ດີແດ່ ເຮົາຄຽດເລື່ອງງານເນາະ ຫຼາຍສິ່ງຫຼາຍຢ່າງຫັ້ນແຫຼະ ຂໍໂທດຂໍອະໄພທີ່ມາຈົ່ມໃຫ້ FC ຟັງກໍໄດ້. ຄືຊິພາ ຄືເຈີງານໜັກອີກເນາະ ຫຼົບໄປຫຼົບມາວານນີ້ສອງສາມຫຼົບ ສາວກຶມກໍຄິດວ່າມັນຊິງ່າຍ ຊິໄປອັນຜ່າຕັດອັນຊິດ ບັດນີ້ສະຫຼຸບແລ້ວຜ່າບໍ່ໄດ້ ເພາະລາວເຄີຍຜ່າຢູ່ລາວສອງເທື່ອແລ້ວ ມັນຕິດລຳໄສ້ ໝໍວ່າມັນອາດຈະຕິດລຳໄສ້ ແລ້ວມັນເປັນຕິດລຳໄສ້ແລ້ວມັນຈະເລາະຍາກ ເລາະຍາກ ແລ້ວການທີ່ໝໍຊິຜ່າຕັດຢູ່ ຜ່າຢູ່ລາວແລ້ວສອງເທື່ອ ຊິໄປຜ່າຢູ່ໄທອີກ ມັນກໍຊິເປັນຄືເກົ່າ. ໝໍບອກວ່າ ຫຼັງຈາກທີ່ເຮັດ MRI ກັບມາຫາໝໍຄລີນິກ ໝໍເລີຍບອກວ່າ ຖ້າສົມມຸດວ່າໝໍຈະຜ່າຕັດໃຫ້ກໍໄດ້ ແຕ່ວ່າມັນຈະກັບມາເປັນເໝືອນເດີມ ມັນໄມ່ຈົບ ໝໍວ່າ. ໝໍກໍເລີຍບອກແນະນຳຫັ້ນ ແຕ່ຢ້ານມັນຕິດລຳໄສ້ ກໍເລີຍຖາມໝໍວ່າ ຄຸນໝໍ ໃນກໍລະນີເຄສແບບນີ້ ຄຸນໝໍກໍເຄີຍເຈີບໍ່? ເຈີ ເຈີແລ້ວເຫື່ອແຕກຢູ່ນະ ລາວວ່າ ເພາະວ່າມັນກໍຕ້ອງຮຽກໝໍຄົນອື່ນມາຊ່ວຍ ເພາະວ່າຢູ່ທີ່ມຸກດາຫານ ມັນໝໍກໍຫຼາຍຢູ່ ແຕ່ໝໍສະເພາະທາງກໍຊິມີໜ້ອຍນະ ເພິ່ນວ່າ. ແຕ່ຄັນ ແລ້ວເພິ່ນກໍເລີຍບອກວ່າ ຄຸຍກັນເຖິງເຕີບ ສາວກຶມກໍກັງວົນໃຈເນາະ ວ່ານີ້ ກໍເຫັນວ່າໄດ້ຍິນໝໍມັນຕິດພັງຜືດນະ ຕິດກັບລຳໄສ້ ມັນຕ້ອງຄ່ອຍໆເລາະ ຖ້າເກີດວ່າບໍ່ຊຳນານ ຫຼືວ່າເລາະຜິດພາດ ມັນກໍຊິໄປໂດນກັບລຳໄສ້ທະລຸ ກໍເລີຍແບບຟັງແລ້ວກໍວິຕົກກັງວົນນຳເພິ່ນເນາະພີ່ນ້ອງ. ກໍຄືແບບວ່າ ເກີດມາເປັນຜູ້ຍິງນີ້ຄືລຳບາກເນາະ ຄືໃນໃຈ ເປັນພະຍາດຍິງນີ້ແສນລຳບາກ ຖືກໃຜກໍບໍ່ຢາກເປັນດອກ ແຕ່ມັນເປັນແລ້ວມັນຕ້ອງຮັກສາແກ້ໄຂ. ໄປຕວດ MRI ແລ້ວກໍໝໍບອກວ່າຖົງນ້ຳ 13 ເຊັນ ສ່ຽງທີ່ຈະແຕກ ແລະແຕກແລ້ວບໍ່ແນ່ໃຈວ່າມັນຈະມີເລືອດໄຫຼອອກມາບໍ່ ມີເລືອດໄຫຼອອກມາກໍອັນຕະລາຍ ຫຍຸ້ງອີກເພິ່ນວ່າ. ຖ້າມີເວລາກໍຕ້ອງຮັກສາແຕ່ເນີ່ນໆ ແກ້ໄຂໃຫ້ມັນຈົບ ໝໍວ່າ. ໝໍກໍເລີຍແນະນຳໄປສີນະຄະລິນ ຂອນແກ່ນ ເພາະວ່າອາຈານໝໍເຍອະ ຊ່ຽວຊານເຍອະ ອາຈານໝໍທີ່ລົງເລິກເລື່ອງນີ້ ລົງເລິກຫຼາຍໆຄົນຈະຮູ້ໝົດ. ແຕ່ສາວກຶມຮູ້ແລ້ວ ເພາະວ່າສາວກຶມມີປະສົບການພາແມ່ຊີພິມໄປຫາໝໍເນາະ. ແມ່ຊີພິມນີ້ເພິ່ນຊິ ໝໍຊ່ຽວຊານເປັນສິບ ກ່ຽວກັບຕັບໄຕໄສ້ພຸງມ້າມປອດ ເວລາຜ່າຕັດເພິ່ນກໍຊິມາເບິ່ງນຳກັນ ເພາະວ່າເນື້ອງອກມັນໃຫຍ່ເນາະຕອນນັ້ນ ເພິ່ນກໍຊິມາເບິ່ງ ແລ້ວເວລາຜ່ານີ້ເພິ່ນຈະເບິ່ງວ່າຊັບຊ້ອນ ເພິ່ນກໍຊິປຶກສາກັນກ່ອນຈະເອົາອັນເນື້ອງອກອອກ. ແຕ່ຂອງອັນແມ່ເຖົ້າໂຕບີ້ນີ້ ມັນບໍ່ແມ່ນເນື້ອງອກ ມັນເປັນຖົງນ້ຳ ມັນປົ່ງຫຼາຍໆເທື່ອ ມັນປົ່ງຈາກມົດລູກ ແລ້ວມັນຍົກແລ້ວມົດລູກນະ ແຕ່ມັນກໍມາເປັນອີກ ມັນຕິດໃນລຳໄສ້ ບາດນີ້ໝໍວ່າ ອັນທີ່ວ່າເຮັດ MRI ຢູ່ໃນລຳໄສ້ ໝໍລາວກໍຄືກັນວ່າໝໍລາວນະແກ້ບໍ່ໄດ້ ເພາະ ຄ່ອຍນຳຄິງ ຄ່ອຍຖ່າຍຄລິບຢູ່ ບໍ່ຕ້ອງເຮັດ ບໍ່ຕ້ອງໄປເຮັດແຮງ. ບາດນີ້ແຫຼະ ເພິ່ນກະໃຫ້ໄປຮັກສາເນາະພີ່ນ້ອງ ມັນຕິດລຳໄສ້ ຖ້າວ່າບໍ່ຮັກສາມັນສ່ຽງຈະແຕກ ມັນກະອັນຕະລາຍ ມັນກະມີເລືອດອອກມາ ເພິ່ນວ່າ. ສາວລາກຶມກໍ ໂອ້ ເມື່ອຍແລ້ວງານນີ້ ແຕ່ວ່າກີ້ວ່າຊິພາລາວໄປຜ່າຢູ່ມຸກນີ້ ແຕ່ມັນກະບໍ່ຈົບ ໝໍກະຜ່າໄດ້ ແຕ່ມັນບໍ່ຈົບ ໝໍວ່າ ມັນກະຊິກັບມາເປັນຄືນຄືເກົ່າ ໝໍວ່າ ແລ້ວມັນກະຊິບໍ່ຈົບ ກໍເລີຍແບບ ໂອ້ ເຫັນແລ້ວກະເມື່ອຍເນາະ ເມື່ອຍນຳເພິ່ນ ອີ່ຕົນເພິ່ນ ກໍເລີຍບອກວ່າ ໂອເຄ ຖ້າໄປກໍຕ້ອງໄປ ກໍຕ້ອງວາງແຜນເນາະ ມາຫາເງິນຫາຄຳ ແລ້ວກະຕຽມຈະໄປສີນະຄະລິນນັ້ນແຫຼະ ແຕ່ບໍ່ຮູ້ວ່າຈັກມື້ ເພິ່ນຊິໃຫ້ນອນຈັກມື້ເນາະ ຕ້ອງໄປຫາໝໍ ປຶກສາໝໍສູນ ໄປຫາໝໍສູນນີ້ແຫຼະ ຢູ່ໃນໂຮງບານແຫຼະ. ກໍຄືອີ່ຕົນເພິ່ນ ພີ່ນ້ອງເອີຍ ເປັນຜູ້ຍິງກໍ ໂອ້ ທຳໃຈເນາະ ຕ້ອງຕວດຕະຫຼອດ. ນີ້ຜ່າຢູ່ລາວ ບໍ່ເຂົ້າໃຈວ່າເຂົາຜ່າຈັ່ງໃດເນາະ ມັນເຮັດໃຫ້ແຜມັນຕິດ ຫຼືວ່າພັງຜືດມັນບໍ່ເບິດ ແກ້ຜິດແຕ່ທີແລກ ມັນກໍເລີຍກັບມາ ຕ້ອງມາແກ້ອີກ. ບັດທີນີ້ກໍຄືວ່າ ຕ້ອງໄປລະດັບອາທິດໜຶ່ງ ຖ້າຈົບກໍຄືຊິດີ. ແຕ່ວ່າກຳລັງເຮັດງານໃຫ້ປ້າແອ ກໍຍັງບໍ່ແລ້ວ ແຕ່ວ່າກໍບອກກັບເພິ່ນຢູ່ວ່າ ດຽວຊິເຮັດຮົ້ວໃຫ້ປ້າແອຮຽບຮ້ອຍ ຮຽບຮ້ອຍແລ້ວ ເຄຍງານຢູ່ນີ້ ມາເຮັດຮົ້ວໃຫ້ປ້າແອຮຽບຮ້ອຍເບິດທຸກຢ່າງແລ້ວກະ ລະຊິພາເພິ່ນໄປຂອນແກ່ນເນາະ ສີນະຄະລິນ ໝ່ອງພາແມ່ສີພິມໄປພຸ້ນແຫຼະ. ມື້ນີ້ກໍຕະກີ້ກໍນັດກັບພໍ່ນາງບົວວ່າຊິໄປເບິ່ງຫຼັກຮົ້ວ ຊິເອົາຮົ້ວຈັກອັນ ແຕ່ໄປບໍ່ໄດ້ພີ່ນ້ອງ ຝົນຕົກ ຝົນຕົກລິນສ່ອງຕັ້ງແຕ່ມື້ວານນີ້ ຕັ້ງແຕ່ມື້ໄປມຸກກັບມາ ຍັງລິນຢູ່ນີ້ ມັນພາຍຸເຂົ້າສອງມື້ສາມມື້ ກໍເລີຍແບບວ່າ ບອກພໍ່ນາງບົວວ່າບໍ່ອອກມາກໍຢ່າ ເປັນມື້ອື່ນຊະ ເລີກບວດຈັ່ງໄປນຳກັນບາດດຽວ. ອີ່ຕົນເພິ່ນຂັບລົດເນາະ ຕົມພະລາເຕີພະລາເຕີນ ກະໂທບອກເພິ່ນແຕ່ວານນີ້ ເພິ່ນຊິມາຢູ່ ມາຢູ່. ລະສາວບົວໂທຖາມວ່າ ສາວກຶມໃຫ້ອອກໄປບໍ່ວະ ບໍ່ມາກະຢ່າ ຝົນຕົກລິນ ອີ່ຕົນລາວ ກະເລີຍມື້ອື່ນຍັງມາບອກເພິ່ນ ກະເລີຍ ຫັ້ນແຫຼະພີ່ນ້ອງເອີຍ ໄປມື້ອື່ນຊິໄປເບິ່ງໃຫ້ປ້າແອ ເຮັດຮຽບຮ້ອຍ ເຮັດຮົ້ວເຮັດຮາວເພິ່ນ ລະກະຈັດຕຽມທຸກສິ່ງທຸກຢ່າງ ກະຊິໄດ້ພາແມ່ເຖົ້າໂຕບີໄປຫາໝໍໄປຜ່າຕັດ. ບໍ່ໄປກໍບໍ່ໄດ້ ພີ່ນ້ອງກັນຮູ້ຈັກກັນເນາະ ຢ້ານຈົນວ່າຊິວ່າ ພາຄົນອື່ນກໍຍັງພາໄປ ອັນນີ້ກໍພີ່ນ້ອງກັນໃກ້ຊິດກັນ ກໍບໍ່ໄດ້ ປະກໍບໍ່ໄດ້ ຖິ້ມກໍບໍ່ໄດ້ ກໍໄດ້ເປັນສະພານບຸນໃຫ້ຄືເກົ່າ ຄິດວ່າເຮັດເອົາບຸນ. ວານນີ້ກໍໄປເບິດມື້ເດ້ພີ່ນ້ອງເອີຍ ຈົນຕົວເອງກໍປະວຽກປະງານເຈົ້າຂອງ ບໍ່ໄດ້ໄປສົ່ງຂອງໃຫ້ລູກຄ້າ ມົວແຕ່ພາເພິ່ນໄປຫາໝໍຫັ້ນ ເບິດມື້ເບິດເວັນ ເຂົ້ານ້ຳກໍຈົນບໍ່ໄດ້ກິນ. ກະແຊັດຄຸຍກັບເອື້ອຍສາລາຢູ່ເລື່ອງນີ້ເນາະ ກະສາວກຶມກະດີໃຈທີ່ເປັນສະພານບຸນ ແຕ່ກະຂອບບຸນຂອບຄຸນເອື້ອຍສາລາເນາະ ຂອບຄຸນເອື້ອຍສາລາທີ່ວ່າ ຂອບໃຈເອື້ອຍສາລາທີ່ວ່າ ກ່ອນທີ່ຈະຮູ້ຈັກກັບໂຮງພະຍາບານສີນະຄະລິນກ່ອນໜ້ານີ້ ຖ້າບໍ່ພາແມ່ສີພິມໄປກໍບໍ່ຮູ້ ບໍ່ມີປະສົບການໃນການເດີນທາງ ໃນການຂັບລົດ ໃນການໄປການມາ. ຖ້າບໍ່ມີເອື້ອຍສາລາກໍບໍ່ສາມາດທີ່ຈະພາທຸກຄົນໄປຫາໝໍຮັກສາໄດ້. ຕໍ່ຍອດຈາກທີ່ຫຼັງຈາກພາແມ່ສີພິມກັບມາເດີ ຊິເວົ້າ ພານ້ອງສາວໄປຜ່າໄສ້ ລຳໄສ້ຕິດ ປີກາຍປີຊືນນີ້ ຢູ່ໂຮງພະຍາບານສູນຂອນແກ່ນ. ຮອບສອງມາກໍພາເຖົ້ານ້ອຍ ເຖົ້າໄກສອນນີ້ໄປຮັກສາໂລກມະເຮັງຢູ່ຂອນແກ່ນ. ຮອບສາມຊິພາແມ່ເຖົ້າໂຕບີໄປຜ່າຊິດທີ່ຕິດກັບລຳໄສ້ອອກ ຕ້ອງອາຈານໝໍຊ່ຽວຊານຜ່າຕັດຢູ່ໂຮງພະຍາບານສີນະຄະລິນເຖິງຈະເຮັດໄດ້ ເພິ່ນວ່າ ເພາະວ່າເພິ່ນຈະດູແລ ເພິ່ນຈະປຶກສາ ເພິ່ນຈະຄ່ອຍໆເລາະອອກຈາກລຳໄສ້ ບໍ່ຊັ້ນແຫຼະ ຖ້າເກີດວ່າໝໍບໍ່ຊ່ຽວຊານ ລຳໄສ້ມັນສາມາດທະລຸໄດ້ ອັນຕະລາຍຢູ່. ກໍເລີຍກໍຄຽດກັງວົນນຳເພິ່ນເມື່ອວານ ກໍເລີຍແບບ ໂອ້ ບໍ່ເປັນຫຍັງ ໃຫ້ກຳລັງໃຈເພິ່ນ ສູ້ໆ ບໍ່ເປັນຫຍັງ ເພາະວ່າອາຈານໝໍຫຼາຍຢູ່ ອາຈານໝໍເກັ່ງ ເຊົາຢູ່ດອກ. ກັບລູກຜູ້ຍິງຄືກັນເນາະ ເພິ່ນກໍອາຍຸ 40 ປີ ພີ່ນ້ອງເອີຍ. ຖືກເຮົາ ຖ້າເຮົາຖືກເຮົານີ້ ເຮົາກໍຊິອຸກຄືກັນ. ແຕ່ສາວກຶມວ່ານັ່ງຄິດແດ່ ບາງເທື່ອ ໂອ້ຍ ຊ່ອຍເຫຼືອຄົນນີ້ຕິດນ້ຳໃຕ້ ເມື່ອຍ ແຕ່ກໍອົດເອົາ. ແຕ່ບາງເທື່ອມາຄິດເບິ່ງ ທີ່ເຮົາເປັນຫຍັງມາ ຊິມີຄົນມາຊ່ອຍເຮົາຢູ່ບໍ່ ມາເບິ່ງແຍງເຮົາຢູ່ບໍ່ ມາຊ່ອຍເຫຼືອເຮົາຢູ່ບໍ່ ຄິດໄດ້ເນາະພີ່ນ້ອງ. ບາງເທື່ອເຮົາກໍ ສາວກຶມບາງເທື່ອເປັນຄົນທີ່ວ່າເຂັ້ມແຂງກໍເຂັ້ມແຂງສຸດ ແຕ່ບາງເທື່ອອາດຊິນ້ອຍກັບຄວາມຄິດ ເປັນຄົນແບບມັກ ສາວກຶມຊິເປັນຄົນແບບວ່າ ຮໍໂມນຜູ້ຍິງມັນຈະເປັນ PMS ບາງເທື່ອກໍເປັນຊຶມເສົ້ານຳ. ຄືເຮົາກໍ ເວລາເຮົາເມື່ອຍ ເຮົາເຮັດ ເຮົາເມື່ອຍ ເຮົາໄປ ເຮົາຂັບລົດໄປດິງເທື່ອມັນທໍ້ ມັນເສົ້າ ມັນໄຫ້ ມັນປ່ອຍໂຮເດ້ພີ່ນ້ອງ ມັນໄຫ້ອອກມາເລີຍເດ້. ຜູ້ຍິງມັນບໍ່ໄດ້ເຂັ້ມແຂງແບບ 100% ຄືຜູ້ຊາຍ ບາງເທື່ອມັນກໍມີຈຸດທີ່ອ່ອນແອເນາະ. ເຮົາກໍນັ່ງຄິດບາງເທື່ອ ໂອ້ ຫາເປັນເຮົາປ່ວຍ ມີຄົນເບິ່ງເຮົາຢູ່ບໍ່? ເຮົາກໍຍາມເວລາເຮົາມີເຫື່ອມີແຮງ ເຮົາກໍດູແລຄົນອື່ນ ເບິ່ງຄົນອື່ນໄດ້ ແຕ່ບັດທີ່ເຮົາຊິມີໃຜເບິ່ງບໍ່? ຍັງຄິດໄປນະພີ່ນ້ອງ. ແຕ່ວ່າກໍບໍ່ເປັນຫຍັງເນາະ ເຮົາກໍບໍ່ຢາກກັງວົນກັບເລື່ອງອະນາຄົດຫຼາຍ ກໍເລີຍປ່ອຍວາງ ປ່ອຍຜ່ານ ກໍເລີຍແບບ ກໍຕ້ອງມານັ່ງວາງແຜນແຫຼະ. ທີ 10 ກໍຊິໄປກຸງເທບ ປະຊຸມກັບມາ ກໍຊິພາເພິ່ນໄປຫາໝໍ ເລີ່ມຮັກສາ ເພາະວ່າມັນກໍ 15 ເຊັນແລ້ວ ຢ້ານມັນແຕກ. ນ້ຳໃນຖົງນ້ຳໃນມົດລູກມັນ 15 ເຊັນ ກໍປະມານລິດປາຍ ຖ້າດູດອອກມາໄດ້ລິດປາຍເດ້. ບັດນີ້ກໍ ຊິມາ ມື້ອື່ນນີ້ກໍຊິພາພໍ່ນາງບົວໄປແທກຫົວຍາຍແອ ເອົາຈັກຫຼັກ ຈັກຫຼັກ ສັ່ງແຮ່ ສັ່ງຊາຍ ສັ່ງປູນມາ ເລີ່ມເຮັດໃຫ້ຍາຍແອໃຫ້ມັນແລ້ວ ແລ້ວອ້ອມຫົວໃຫ້ມັນແລ້ວ. 9 10 ໄປກຸງເທບ ປະຊຸມກັບມາກະ ຫຼັງຈາກປະຊຸມກັບມາກະພຸ້ນແຫຼະ ໄປຂອນແກ່ນ ພາຄົນໄປຫາໝໍຜ່າຕັດຕໍ່. ຊີວິດຄືການເດີນທາງເນາະພີ່ນ້ອງ ກະຄືສູ້ໆຕໍ່ໄປພີ່ນ້ອງ. ຝາກຈັ່ງໃດກໍເນາະ ເອົາວ່າຜິດພາດປະການໃດ ຂໍໂທດຂໍອະໄພເດີ ອົນໆໜ້ອຍໜຶ່ງ ວ່າຈັກສຽງຄົນປັດເຮືອນ ນັ້ນນີ້ນ້ຳຄິງເຮັດວຽກ ແລ້ວກະສາວກຶມກໍຢູ່ຮ້ານນະ ກັບມາ ແລ້ວກະມາອັດຄລິບໃຫ້ FC ເບິ່ງ ຄິດຮອດ FC ທຸກຄົນເນາະ. ຝາກກົດຕິດຕາມ ກົດໄລ ກົດແຊໃຫ້ ອ່ານທຸກຄອມເມັນເນາະ ທຸກພີ່ນ້ອງ. ມັນເຮັດອີ່ຫຍັງເບິ່ງແດ່ພີ່ນ້ອງຫະ ມັນເຮັດອີ່ຫຍັງນີ້ ຖາມແດ່ຫະ ຖາມແດ່ນີ້ ມື້ນີ້ມັນເຮັດອີ່ຫຍັງນີ້ ປອກໆແປກໆ ມັນເປັນກຸລະສະຕີບ້າງໄໝເນຍ ເກີດມານີ້ຫະ ຮະ. ບໍ່ມີຫຍັງເນາະພີ່ນ້ອງ ສາວກຶມກະ ອັນນີ້ເຄື່ອງສາວກຶມຫາບໍ່ຫຼາຍປານໃດ ເພາະວ່າສ່ວນຫຼາຍຫາເອົາໄປໄວ້ຢູ່ຂົນສົ່ງເຂົາແພັກໃຫ້ ເອົາມາໄວ້ຂາຍໜ້າຮ້ານເລັກໆນ້ອຍໆ ພີ່ນ້ອງເອີຍ. ກໍປະມານນັ້ນເດີພີ່ນ້ອງ ຂອບບຸນຂອບຄຸນທຸກຄົນທີ່ໃຫ້ກຳລັງໃຈ ກົດໄລກົດແຊເປັນກຳລັງໃຈ ອ່ານທຸກຄອມເມັນ ເຖິງຊິບໍ່ໄດ້ລາຍໄດ້ຈາກຢູທູບ ກະເຮັດໄປນະ ທຳດີໄປ ເພາະສາວກຶມບໍ່ມີລາຍໄດ້ຈາກຢູທູບ ມັນບໍ່ໄດ້ຕໍ່ເນື່ອງ ເວລາມັນຕັດໄປດົນແລ້ວນະພີ່ນ້ອງ. ຈັ່ງໃດກໍຝາກກົດຕິດຕາມ ກົດໄລກົດແຊເປັນກຳລັງໃຈໃຫ້ແດ່. ໄປເຈີກັນຢູ່ຂອນແກ່ນ FC ຜູ້ໃດຕິດຕາມສາວກຶມຢູ່ ຖ້າຢາກພໍ້ສາວກຶມກໍທັກທາຍ ເຈີກັນຂອນແກ່ນເນາະພີ່ນ້ອງເນາະ ອາທິດໜ້າ ປະມານ ດຽວຊິແຈ້ງອີກເທື່ອໜຶ່ງວ່າມື້ໃດເນາະ. ຈັ່ງໃດກໍຄິດຮອດຄິດເຖິງ ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງແຮງໃຈເນາະ. ຄອມເມັນທຸກຄອມເມັນສາວກຶມອ່ານ ແລ້ວກໍຕອບໄປທຸກຄອມເມັນເດີ. ອາດຈະຊ້າແດ່ ບາງເທື່ອກໍຂາຍເຄື່ອງໄປນຳ ແລງໆມີເວລາຈັ່ງມາລາວ່າງມາຕອບເນາະ. ຈັ່ງໃດກໍຝາກເປັນກຳລັງແຮງໃຈສາວກຶມແດ່. ກໍຂອບຄຸນທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍລ່ຳລວຍເດີ ປາສະຈາກໂລກໄພໄຂ້ເຈັບ ມີຄວາມສຸກຕະຫຼອດປີ. ສຳລັບຄລິບນີ້ສາວກຶມກໍຊິໄດ້ຂໍລາທຸກຄົນໄປກ່ອນ ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີ.